ງານບຸນລາວປະຈຳປີ 2026 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ພຶດສະພາ 2026 ທີ່ຜ່ານມາ ທີ່ສວນສາທາລະນະໂຢໂຢງິ ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ພິເສດໃນປີ 2026 ນີ້, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນກໍໄດ້ໃຫ້ກຽດເຂົ້າຮ່ວມງານບຸນລາວເປັນຄັ້ງທຳອິດ. ງານບຸນລາວປະຈຳປີ 2026 ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ, ທ່ານ ຊິມາດະ ໂທໂມອາກິ ຮອງລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ, ມີປະທານສະມາຄົມມິດຕະພາບລັດຖະສະພາຍີ່ປຸ່ນລາວ, ມີເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຍີ່ປຸ່ນ, ພ້ອມດ້ວຍບັນດາທູຕານຸທູດຕ່າງປະເທດປະຈຳຍີ່ປຸ່ນ, ລວມທັງບັນດາຜູ້ສະໜັບສະໜູນຂອງຍີ່ປຸ່ນ, ສະມາຄົມລາວທີ່ປະເທດຍີ່ປຸ່ນ ແລະ ນັກສຶກສາລາວເຂົ້າຮ່ວມ. ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າລັດຖະບານລາວກ່າວຄຳປາໄສໃນພິທີເປີດງານ, ໂດຍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງງານບຸນລາວທີ່ໄດ້ຈັດຂຶ້ນເປັນປະຈຳທຸກໆປີ ແລະ ຄັ້ງນີ້ແມ່ນຄັ້ງທີ 14 ເຊິ່ງແມ່ນກິດຈະກຳຮ່ວມມືທີ່ສຳຄັນລະຫວ່າງລາວ ແລະ ຍີ່ປຸ່ນ ເພື່ອໂຄສະນາເຜີຍແຜ່, ແລກປ່ຽນວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ພົນລະເມືອງຍີ່ປຸ່ນ ແລະ ຊາວຕ່າງປະເທດທີ່ອາໄສຢູ່ປະເທດຍີ່ປຸ່ນ, ເປັນການຮັດແໜ້ນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ຍີ່ປຸ່ນ ໃນຖານະຄູ່ຮ່ວມຍຸດທະສາດຮອບດ້ານ, ພ້ອມທັງເປັນການແລກປ່ຽນວັດທະນະທຳລະຫວ່າງປະຊາຊົນສອງປະເທດ ແລະ ຜູ້ເຂົ້າຮ່ວມງານບຸນດັ່ງກ່າວ. ການຈັດງານບຸນລາວປະຈຳປີ 2026 ເກີດຂຶ້ນໄດ້ຍ້ອນການສະໜັບສະໜູນ, ການຮ່ວມມື ແລະ ການປະສານສົມທົບກັນຢ່າງໃກ້ຊິດ ລະຫວ່າງຂະແໜງການທີ່ກ່ຽວຂ້ອງຂອງທັງສອງຝ່າຍ ລາວ ແລະ ຍີ່ປຸ່ນ, ໂດຍສະເພາະການສະໜັບສະໜູນຂອງລັດຖະບານ ກໍຄືກະຊວງການຕ່າງປະເທດຍີ່ປຸ່ນ, ສະມາຄົມມິດຕະພາບລັດຖະສະພາຍີ່ປຸ່ນລາວ ແລະ ຄະນະກຳມະການຈັດງານບຸນລາວ 2026. ພິເສດໃນປີ 2026 ນີ້, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ ໄດ້ໃຫ້ກຽດເຂົ້າງານບຸນລາວເປັນຄັ້ງທຳອິດ, ພາຍຫຼັງໄດ້ສະເດັດຢ້ຽມຢາມທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນພະຈິກ 2025 ທີ່ຜ່ານມາ ແລະ ເປັນການຢ້ຽມຢາມທາງການຢູ່ຕ່າງປະເທດເປັນຄັ້ງທຳອິດຂອງພະອົງ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານລາວສະແດງຄວາມຂອບໃຈມາຍັງທຸກພາກສ່ວນທີ່ໄດ້ຮ່ວມແຮງຮ່ວມໃຈສະໜັບສະໜູນ ແລະ ຊ່ວຍເຫຼືອຈັດງານບຸນລາວປະຈຳປີ 2026 ນີ້ໃຫ້ສຳເລັດເປັນຢ່າງດີ, ພ້ອມທັງໄດ້ເຊື້ອເຊີນແຂກງານ ແລະ ປະຊາຊົນຍີ່ປຸ່ນ ກໍຄືນັກທ່ອງທ່ຽວຕ່າງປະເທດ ຢ້ຽມຢາມ ແລະ ທ່ອງທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ ເພື່ອສຳຜັດກັບວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືແຫຼ່ງທ່ອງທ່ຽວທີ່ມີຊື່ສຽງຕ່າງໆຂອງລາວ ແລະ ອວຍພອນໃຫ້ການຈັດງານບຸນດັ່ງກ່າວປະສົບຜົນສຳເລັດຕາມຄາດໝາຍ. ງານບຸນລາວປະຈຳປີ 2026 ແມ່ນຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຍີ່ປຸ່ນ ຮ່ວມກັບໂຮງຮຽນມັດທະຍົມຕອນປາຍນານາຊາດຊາກຸຣະ ແລະ ເພື່ອນມິດຂອງປະເທດລາວທີ່ປະເທດຍີ່ປຸ່ນ ໄດ້ດຳເນີນເປັນເວລາ 2 ເລີ່ມແຕ່ວັນທີ 23 ຫາ 24 ພຶດສະພາ 2026. ພາຍໃນງານບຸນລາວປີ 2026 ນີ້, ບັນດາຜູ້ເຂົ້າຮ່ວມໄດ້ສຳຜັດ ແລະ ຮັບຊົມການສະແດງສິລະປະວັນນະຄະດີຈາກຄະນະສິລະປະກອນຈາກລາວ, ຮີດຄອງປະເພນີ ແລະ ການນຸ່ງຖືທີ່ເປັນເອກະລັກຂອງລາວ, ພ້ອມທັງຮັບປະທານ ແລະ ຊິມລົດຊາດອາຫານທີ່ມີຄວາມຫຼາກຫຼາຍ ແລະ ເປັນເອກະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກດ້ວຍ.